າຍດີເນາະ ສູ່ຜູ້ສູ່ຄົນເນາະ, ມື້ນີ້ເຮົາກະຊິມາພາທຸກຄົນມາຕຶກແຫຢູ່ທີ່ລຸ່ມແກ້ງເຂື່ອນແຊລະບຳ. ແຕ່ຫົນທາງໄປກະ ໂອ້ ນ້ຳຂຽວດີ. ດຽວໃຫ້ເບິ່ງຫົນທາງໄປວ່າເປັນຈັ່ງໃດ. ອຸປະກອນກະມີ ຖົງພາຍກະຄືແຫ. ດຽວຊິຖ່າຍໃຫ້ທຸກຄົນໄດ້ເບິ່ງວ່າເປັນຈັ່ງໃດ. ດຽວຖ່າຍໃຫ້ເບິ່ງ. ທາງລົງກະແມ່ນທຸລະກັນດານໄດ໋ເນາະ, ຂ້ອຍຂ້ອນຂ້າງຊັດ ແຕ່ວ່າແຫຼ່ງທຳມາຫາກິນທຳມະຊາດ. ມື້ນີ້ກະມາກັນສອງຄົນເນາະ, ມາກັບອ້າຍ, ອ້າຍມັນໄດ້ຍ່າງລົງກ່ອນ ແຕ່ວ່າຂ້ອຍມັນຢູ່ນຳຫຼັງ ເພາະວ່າຕ້ອງອັດຄລິບໃຫ້ທຸກຄົນໄດ້ເບິ່ງ. ດຽວເຮົາຊິພາທຸກຄົນໄປຕຶກແຫເລີຍເນາະ, ແຕ່ວ່າບັນຍາກາດມື້ນີ້ກະຟ້າຮ້ອງຝົນຕົກ. ຖ້າວ່າຄລິບນີ້ກະອາດຊິບໍ່ຍາວ ເພາະວ່າຢ້ານຟ້າຮ້ອງ, ແຕ່ວ່າກະຄວາມຕັ້ງໃຈເພື່ອຢາກໃຫ້ທຸກຄົນໄດ້ເບິ່ງເນາະ. ດຽວເບິ່ງກັນເລີຍວ່າວິທີຫວ່ານແຫ. ນ້ຳມັນເລິກແທ້. ນ້ຳແຫ້ງບໍ່? ນ້ຳຖືວ່າກຳລັງມາເນາະ, ຖືວ່ານ້ຳເລິກ ນ້ຳແຫ້ງ ນ້ຳຂຶ້ນຫຼາຍໆແຫຼະ. ມື້ນີ້ຈັກຊິເປັນຈັ່ງໃດ ກໍບໍ່ທັນຮູ້. ຮູ້. ອັນນີ້ ນີ້ ປ່າ ເຫັນບໍ່ລະ? ເຫັນບໍ່? ຖ່າຍໄດ້. ເດ້ ຊິມາກ່ອນເດ້. ເອົ້າ ບ່ອນຫວ່ານແຫເນາະ. ເອົາ ດຽວຊິຫວ່ານອີກເນາະ ເທື່ອທີສອງ ງາມເນາະທຸກຄົນ. ຕາກ້ອງມື້ນີ້ກໍຖືວ່າຄວາມສ່ຽງທີ່ກ້ອງຊິຕົກກໍຫຼາຍເນາະ, ແຕ່ວ່າເພື່ອທຸກຄົນໄດ້ເບິ່ງ ດຽວຊິລະມັດລະວັງ ແລະ ຖ່າຍໃຫ້ທຸກຄົນໄດ້ເບິ່ງ. ນີ້ເຂົາເອີ້ນອີ່ຫຍັງວະ? ໄວ້ຊະ ເຂົາເອີ້ນອີ່ຫຍັງວະນີ້? ນີ້ກໍເປັນຂອງດັກປາອີກເນາະ ແຕ່ວ່າບໍ່ຈັກຊື່ວ່າເປັນຈັ່ງໃດ. ມີຫຼາຍ ມີຍາວ. ດຽວຊິໄປຕຶກແຫກ່ອນ ດຽວຊິຝາກທຸກຄົນສ່ຳນີ້ເນາະ, ແຕ່ວ່າຍັງຊິຖ່າຍໃຫ້ທຸກຄົນເບິ່ງວ່າໄດ້ເປັນຈັ່ງໃດຈັ່ງໃດໄປ. ແຕ່ນີ້ກໍແມ່ນຄົນທີ່ມາຫາກິນເນາະ ຫາກິນນຳ ແລ້ວກໍຫຼິ້ນນ້ຳນຳ. ບັນຍາກາດລົມກໍຄ່ອນຂ້າງແຮງ. ນີ້ກໍແມ່ນຂຶ້ນມາທາງເທິງແລ້ວເນາະ, ວິວກໍຄ່ອນຂ້າງດີ. ພາບກໍສວຍງາມ. ນີ້ກໍແມ່ນເປັນກຳແພງທີ່ວ່າເປັນຜາຍ ເພາະວ່າຢູ່ເຂື່ອນແຊລະບຳເນາະນີ້. ສະຖານທີ່ວິວສວຍງາມ. ນັ້ນກະແມ່ນບ້ານແຊລະບຳເນາະ. ເປັນເຂື່ອນນີ້ກະແມ່ນເຂື່ອນແຊລະບຳ ແຕ່ວ່າພາກນີ້ກະແມ່ນບ້ານຫົວແຊ. ແຕ່ມື້ນີ້ບໍ່ໄດ້ມາຣີວິວເຂື່ອນ ຣີວິວແຊດອກ ແຕ່ວ່າມາຫາກິນ ເລີຍຖ່າຍໃຫ້ທຸກຄົນໄດ້ເບິ່ງ. ກວ້າງໃຫຍ່ຫຼາຍເນາະ ອ້າຍນ້ຳກະຂຶ້ນມາ ລົມກະແຮງ ສຽງອັນບໍ່ແຈ້ງເນາະ ກະຂໍໂທດຂໍອະໄພນຳ ເພາະວ່າລົມມັນແຮງຫຼາຍຢູ່ນີ້ ເພາະມັນເປັນໜ້າຜາລົງ. ດຽວຊິຖ່າຍໃຫ້ທຸກຄົນໄດ້ເບິ່ງ ຄວາມສູງມີ 6-7 ແມັດ ບາງທີກະອາດຊິເປັນ 10 ພຸ້ນ ຄວາມສູງ. ນີ້ກະແມ່ນປາທີ່ລອຍເນາະ ເຫັນບໍ່ທຸກຄົນ? ປາທີ່ມັນຖືກເຄື່ອງດັກຂອງເຂົາກະໂງ່ເນາະ ມັນເປັນຊື່ວ່າໂງ່ ມີປາຫຼາຍຢູ່ ໃຫ້ທຸກຄົນໄດ້ເບິ່ງ ເປັນປາທີ່ຖືກ ແຕ່ວ່າເປັນຂອງຄົນອື່ນເຮົາກະແມ່ນເອົາບໍ່ໄດ້ເນາະ ເພາະວ່າການທຳມາຫາກິນແນວນີ້. ແລະຕອນນີ້ເຮົາກະກຳລັງຊິເມືອເນາະ.